ແນວລ່ອນຫຼິ້ນບໍ່ປຸນປານເຖົ້າຍ່າ, ເດັກນ້ອຍຮູ້ຕັ້ງລ້ານບໍ່ປານເຖົ້າຜູ້ດຽວ. ຄຳຖາມ ຂໍ້ ກ ໃຫ້ຂຽນຄຳທີ່ເປັນພະຍາງໄຂອອກມາທັງໝົດ. ຂໍ້ ຂ ໃຫ້ຂຽນພະຍາງທີ່ມີອັກສອນສູງເປັນຕົວແກ່ເນາະ. ບັດນີ້ກ່ອນທີ່ວ່າເຮົາຈະໄປແກ້ໄດ້ ເຮົາຕ້ອງມາເບິ່ງກ່ອນວ່າພະຍາງໄຂມັນແມ່ນພະຍາງແນວໃດ. ຂໍ້ ກ ເນາະ ພະຍາງໄຂນີ້ແມ່ນພະຍາງທີ່ບໍ່ມີພະຍັນຊະນະທ້າຍພະຍາງ ຫຼືວ່າຄຳໃດກໍຕາມຫັ້ນນະ ທີ່ບໍ່ມີຕົວສະກົດ ອັນນັ້ນເພິ່ນເອີ້ນວ່າເປັນພະຍາງໄຂ. ບັດນີ້ເຮົາມາເບິ່ງຂໍ້ ຂ ເນາະ ເພິ່ນວ່າໃຫ້ຂຽນອັກສອນສູງ. ບັດນີ້ເຮົາມາເບິ່ງຄືນວ່າອັກສອນສູງນີ້ມີຕົວໃດແດ່. ອັກສອນສູງໃນພາສາລາວເຮົານັ້ນມີຢູ່ 12 ຕົວ ຄື ຂ ສ ທ ພ ຟ ຫ ງ ຍ ມ ນ ວ ແລະ ລ. ບັດນີ້ເຮົາມາເບິ່ງຄຳຕອບເລີຍ ຂໍ້ ກ ເນາະ ຄຳທີ່ເປັນພະຍາງໄຂເນາະ ເຮົາມາເບິ່ງ ມີຄຳວ່າບໍ່ເນາະ ເຫັນບໍ່ ມັນບໍ່ມີຕົວສະກົດ, ມີຄຳວ່າຍ່າ, ມີຄຳວ່າຮູ້, ມີຄຳວ່າຜູ້. ໃຫ້ພວກນ້ອງສັງເກດເບິ່ງ ເຫັນບໍ່ວ່າພະຍາງໄຂທີ່ອາຈານຂຽນອອກມາແມ່ນບໍ່ມີຕົວສະກົດເລີຍ ມີແຕ່ສະຫຼະ ແລ້ວກະພະຍັນຊະນະ ຫຼືວ່າວັນນະຍຸດສ່ຳນັ້ນ ແຕ່ວ່າບໍ່ມີອັນຕົວສະກົດ ຫຼືວ່າພະຍັນຊະນະທ້າຍພະຍາງເລີຍ. ບັດນີ້ເຮົາມາເບິ່ງພະຍາງທີ່ມີອັກສອນສູງເປັນຕົວແກ່ນ ເຊິ່ງໃນບົດຄຳສຸພາສິດນັ້ນມີຄຳວ່າ ເລ່ນ, ຄຳວ່າລ່ອນ, ຄຳວ່າເຖົ້າ ແລະ ຄຳວ່າຜູ້ນັ້ນເອງ.